ຮໂລ ອັນແພນທິບທຸກຄົນ ແກ່ນກັບແມ່ປະດິດອີກແລ້ວ. ເຊິ່ງວ່າມື້ນີ້ເຮົາຈະເດີນທາງໄປຂອນແກ່ນ ເລີ່ມຕົ້ນດ້ວຍການຕິດຢູ່ທີ່ດ່ານກ່ອນ ເພາະວ່າມັນເປັນມື້ວັນທີ 1 ເດືອນ 5 ວັນກຳມະກອນ. ຫຼັງຈາກທີ່ອອກຈາກດ່ານໄດ້ ອັນດັບແລກກໍຄືມາເຕີມພະລັງຢູ່ທີ່ຮ້ານເກົ່າ ຮ້ານເດີມ ນັ້ນກໍຄືຮ້ານເນື້ອເອກ. ຫຼັງຈາກອີ່ມແລ້ວກໍພາກັນເລີ່ມສະຕາດເດີນທາງຈາກໜອງຄາຍໄປຂອນແກ່ນເລີຍ ເພາະວ່າປາຍທາງຂອງເຮົາຈະໃຊ້ເວລາເຖິງ 3 ຊົ່ວໂມງເນາະ. ໃນຂະນະທີ່ເດີນທາງ ເດັກໆກໍແຮັບປີ ແພລິດນີ້ເວົ້າຕະຫຼອດທາງເລີຍ ແຕ່ລິດຊີນອນຈ້າ ນອນໄປເໝືອນເດີມ. ກະໄຄຢູ່ ມີຄົນພາປາປາຝອຍຕະຫຼອດທາງເນາະ ບໍ່ນອນຫຼັບ ບໍ່ເຫງົານອນເລີຍ. ຫຼັງຈາກທີ່ເດີນທາງໄປໜ້ອຍໜຶ່ງເນາະທຸກຄົນ ກໍບໍ່ໜ້ອຍແຫຼະ 3 ຊົ່ວໂມງ ເຮົາກໍມາຮອດຂອນແກ່ນແລ້ວ. ເຊິ່ງມາຮອດຂອນແກ່ນນີ້ກໍຕ້ອງມາເຊັກອິນຢູ່ນີ້ກ່ອນ ເຖິງຂອນແກ່ນເນາະ. ເບິ່ງຕາມຣີວິວເດີ ໂຕນີ້ຄືເຮົາມາແບບອັນແພນອີ່ຫຼີ. ຊອກຮ້ານຕອນເດີນທາງແລ້ວກໍອອກມາເລີຍ. ພໍມາຮອດປຸບກໍຕົກໃຈໃນບັນຍາກາດເນາະ ເພາະວ່າໂດຍລວມບັນຍາກາດດີແຮງທຸກຄົນ ມີທັງໂຊນໃຫ້ເດັກນ້ອຍຫຼິ້ນອີກ ເດັກໆກໍມ່ວນເອັນຈອຍ ບໍ່ກິນຮອດເຂົ້າ ຫຼິ້ນຢ່າງດຽວເນາະ. ນອກຈາກນັ້ນເພິ່ນກໍຍັງມີໂຊນຫ້ອງແອ ໂຊນເອົາດໍ ແລະກໍຍັງມີໂຟກຊອງອີກເດີທຸກຄົນ. ແລະຊິກເນເຈີຂອງເພິ່ນນັ້ນກໍຄືມາເຖິງຂອນແກ່ນກໍຕ້ອງສັ່ງເຊັດເຖິງຂອນແກ່ນ ເຊິ່ງມີຫຼາກຫຼາຍອາຫານແຮງທຸກຄົນ ທັງປີ້ງປາ ຕຳໝາກຫຸ່ງ ແກງໜໍ່ໄມ້ ແລ້ວກໍມີປູ ກຸ້ງ ຫອຍ ແລະທີ່ສຳຄັນຄືໄຂ່ຈຽວແບບນີ້ທຸກຄົນ ເປັນຕາແຊບແຮງ. ຢາກຮູ້ແຊບສ່ຳໃດ ເບິ່ງຕູ້ສຸກອ້ຳເຂົ້າຄຳບັກໃຫຍ່ທຸກຄົນ ແຊບແຮງ ແມ່ນໃຜກໍຫິວເນາະ. ສ່ວນຕູ້ລົດກໍຊ່ວຍປີ້ງໄກ່ຂອງມັກເພິ່ນຢ່າງດຽວ. ຈາກກິນເຂົ້າແລ້ວກໍພາກັນເດີນທາງມາທີ່ໂຮງແຮມເລີຍ ເພາະວ່າເຮົາໄດ້ຈອງໂຮງແຮມໄວ້. ແຕ່ວ່າມາຮອດໂຮງແຮມກໍຖືວ່າ 9 ໂມງເດິກເລີຍທຸກຄົນເນາະ. ເດັກນ້ອຍກໍຢາກນອນ ແຕ່ພໍມາເຫັນສະລອຍນ້ຳກໍຄືແບບຕື່ນເຕັ້ນແຮງ ແລ້ວກໍລົມແຮງໆທຸກຄົນ ແພລິດຈົນເກືອບປິວ. ນອກຈາກນັ້ນເນາະ ກຳລັງຊິເຂົ້າໄປເຊັກອິນ ເຫັນໂຕເອລຽນແຮງ ບໍ່ຢາກຂຶ້ນໄປນອນອີກທຸກຄົນ. ວ່າສັງເກດເບິ່ງລົມເດີ ລົມແຮງໆ. ເອລຽນເພິ່ນມັກຫຼາຍ ພາກັນສອງນ້ອງເອື້ອຍແລ່ນໄປແລ່ນມາ ເບິ່ງກາຕູນເອລຽນ ບໍ່ຢາກຂຶ້ນໄປຫ້ອງເລີຍ. ແລະແລ້ວຫ້ອງຂອງເຮົາກໍໄດ້ແລ້ວສອງຫ້ອງ 884 ກັບ 882 ເນາະ. ສະເຕັບຕໍ່ໄປຂອງເຮົານັ້ນກໍຄືເໝືອນເດີມຈ້າທຸກຄົນ ໄປໂຮມທົວ ເລີ່ມຈາກຫ້ອງຕູ້ລົດຕູ້ສຸກກ່ອນ. ລອບນີ້ຕູ້ສຸກບໍ່ປົດເກີບຄືທີ່ເທື່ອກ່ອນທີ່ຜ່ານມາເດີ. ດຽວເຮົາມາເບິ່ງກັນເລີຍ ເລີ່ມຈາກຫ້ອງນ້ຳເນາະທຸກຄົນ ກໍຖືວ່າສະອາດດີ. ລິຊີກໍຊີ້ໄປ ເອື້ອຍເພິ່ນປັກໝຸດໄວ້ແລ້ວຈ້າ ປີໆ ກ່ອນອື່ນໝົດ. ແລ້ວກະໄປຫ້ອງເຮົາຕໍ່ເລີຍ ເພາະວ່າໂດຍລວມທັງສອງຫ້ອງນີ້ຄືກັນເລີຍເດີ. ສະໄຕຫ້ອງທີ່ເຮົາບຸກໄວ້ນັ້ນກໍຄືຄ້າຍໆຄືຄອນໂດມິນຽມ ຄືເຂົ້າໄປກໍຈະເຫັນເຮືອນຄົວແບບນີ້ເລີຍເນາະ ສາມາດແຕ່ງກິນໄດ້. ແລະສອງມາກໍຈະມີຕຽງນອນ ແລ້ວກະຫ້ອງນ້ຳຕິດຫ້ອງນອນເນາະທຸກຄົນເນາະ. ຖືວ່າໂດຍລວມກໍໂອເຄ ສະອາດດີ ມີທີວີໃຫ້ເດັກນ້ອຍໄດ້ເບິ່ງພ້ອມ ແລ້ວກໍເຫັນວິວງາມໆຂອນແກ່ນ. ແລະມື້ນີ້ກໍຈົບໄປໜຶ່ງມື້ຈ້າທຸກຄົນ ເສັດສິ້ນເດວັນກັບກິດຈະກຳມື້ນີ້. ເຈີກັນມື້ອື່ນເດີ. Hello, welcome to day two activity ເນາະ. ບໍ່ຕ້ອງແປກໃຈວ່າສອງແມ່ລູກເປັນຫຍັງຄືຕ້ອງໃສ່ຊຸດລອຍນ້ຳ ເພາະເຮົາຈະໄປລອຍນ້ຳກັນເນາະທຸກຄົນ. ຕື່ນເຊົ້າມາມື້ທີສອງ ກິດຈະກຳແລກທີ່ເຮົາຈະເຮັດນັ້ນກໍຄື ນີ້ເລີຍ ການສະວິມມິງ ນັ້ນກໍຄືລອຍນ້ຳອອກກຳລັງກາຍເນາະ. ໂຮງແຮມເພິ່ນກໍຈະມີສະລອຍນ້ຳກວ້າງໆແບບນີ້ໃຫ້ເດັກໆລອຍນ້ຳເດີ. ແຕ່ກ່ອນທີ່ຈະລອຍນ້ຳ ເດັກໆມາແວະເຕີມພະລັງກ່ອນເນາະ. ທີ່ຈິງວ່າຊິອາບນ້ຳແລ້ວຊິມາກິນເຂົ້າ ແຕ່ວ່າແມ່ຕູ້ເພິ່ນວ່າໃຫ້ເດັກໆກິນເຂົ້າກ່ອນຊະ. ແລະຫຼັງຈາກນັ້ນເນາະທຸກຄົນ ແມ່ປະດິດກໍຈອບໄປເບິ່ງເນາະ ເພາະວ່າໄດ້ຍິນເພິ່ນວ່າ ໂອ້ ຢູ່ຊັ້ນສອງມີຄິດຄັບໂຊນເດີ ເປັນໂຊນໃຫ້ເດັກນ້ອຍສາມາດຫຼິ້ນກິດຈະກຳໄດ້. ແມ່ປະດິດກໍຍ່າງຂຶ້ນໄປເບິ່ງເນາະ ອູ້ ກໍມີໄດໂນເສົາ ມີສະໄລເດີ ແລ້ວກໍມີໝາກບານ. ນອກຈາກນັ້ນທຸກຄົນ ສຳລັບສາຍອອກກຳລັງກາຍເດີ ຢູ່ໂຮງແຮມເພິ່ນກໍມີຟິດເນັດໃຫ້ໄວ້ອອກກຳລັງກາຍ ແຕ່ແມ່ປະດິດບໍ່ໄດ້ອອກກຳລັງກາຍດອກ. ແນມລົງມາເຫັນອີ່ປາກຳລັງລອຍນ້ຳແລ້ວ ກໍເລີຍບອກເພິ່ນວ່າ ເອົາລອຍໂຊເບິ່ງດູ ມັນຊິໄດ້ບໍ່ນີ້ນະ ບໍ່ເຫັນເຈົ້າລອຍນ້ຳດົນແລ້ວ. ເພິ່ນກໍລອຍໂຊເມຍເລີຍເດ້ທຸກຄົນ ນີ້ນະ ນີ້ນະ ຈັກລອບແລ້ວຫັ້ນ ລອຍໄປ ລອຍໄປເນາະ ກໍຖືວ່າຍັງມີເຫື່ອມີແຮງຢູ່ເນາະ. ອີ່ປາກໍລອຍໄດ້ໄລຍະໜຶ່ງເນາະ ໄປ ເດັກນ້ອຍກິນເຂົ້າບໍ່ເປັນອັນກິນເຂົ້າແຫຼະ ຢາກມາຫຼິ້ນນ້ຳນຳປາປາ. ຫຼັງຈາກນັ້ນກໍຄືກິນເຂົ້າໄດ້ສອງຄຳ ແລ່ນມາໂຕດລົງນ້ຳແລ້ວ ເພາະວ່າເປົ້າໝາຍຂອງເພິ່ນບໍ່ແມ່ນການກິນເຂົ້າເຊົ້າເນາະເດັກໆນີ້ ຄືການໄດ້ມາຫຼິ້ນນ້ຳ. ເປັນຫຍັງແມ່ປະລິດຈຶ່ງເລືອກໂຮງແຮມນີ້ເນາະທຸກຄົນ? ຍ້ອນວ່າມີສະລອຍນ້ຳໃຫ້ເດັກນ້ອຍໄດ້ຫຼິ້ນ ເພາະວ່າແພຣິດ ລິດຊີນີ້ຄ່ອນຂ້າງເປັນຄົນທີ່ມັກລອຍນ້ຳທີ່ສຸດ the best the favorite sport ທີ່ເພິ່ນໄລເນາະທຸກຄົນ ນັ້ນກໍຄືການສະວິມມິງເພິ່ນວ່າເນາະ. ກໍເລີຍເວລາຊິໄປໃສກໍຕາມເນາະ ໄປທ່ຽວໃສ ກໍຕ້ອງໄດ້ເລືອກໂຮງແຮມທີ່ມີສະລອຍນ້ຳ ມີບ່ອນຫຼິ້ນເດັກນ້ອຍໃຫ້ລູກເນາະ ເພາະວ່າເຂົາເຈົ້າຈະແຮັບປີກັບທຣິບໃນການໄປທ່ອງທ່ຽວທຸກໆທຣິບເລີຍ. ແລະແຕ່ລະເທື່ອນີ້ແມ່ແພລິສນີ້ບໍ່ໄດ້ລົງລອຍນ້ຳນຳລູກໄດ໋ ມີແຕ່ປ້າປ້າເນາະ ເພາະວ່າຂ້າເປັນຕາກ້ອງໃຫ້ເພິ່ນ. ກໍເລີຍວ່າລອບນີ້ ອູ້ ທຸກຄົນ ເຈີນດອກແຄໃຫ້ລູກເບິ່ງພຸ້ນແຫຼະເນາະ. ຫຼັງຈາກນັ້ນເນາະ ກິດຈະກຳຕໍ່ໄປທີ່ເຮົາຈະເຮັດນັ້ນກໍຄືໄປສວນສັດເນາະທຸກຄົນ ເປັນແອັກທິວິຕີທີ່ອັນແພນອີກແລ້ວເນາະ. ແຕ່ກ່ອນທີ່ຈະໄປສວນສັດກໍແວະມາສາກລົດກ່ອນ ເພາະວ່າຕາມແຜນມື້ທີສອງເຮົາກໍຈະເດີນທາງໄປສວນສັດ ແລ້ວກໍຈະກັບບ້ານເລີຍ. ຫຼັງຈາກທີ່ສາກລົດໄດ້ 100% ເຕັມປຸບ ກໍມາຮອດຂອນແກ່ນຊູເນາະທຸກຄົນນະ ກໍຄືສວນສັດຂອນແກ່ນ. ກໍຕາມສະເຕັບ Gen Y Gen Z ເນາະທຸກຄົນເນາະ ຖ່າຍຮູບເພື່ອເປັນທີ່ລະນຶກວ່າມາຮອດສວນສັດແລ້ວເນາະ. ແລ້ວຕໍ່ມາກໍຄືເຮົາຈະມາເຊົ່າລົດກອບເນາະ ເພາະວ່າສວນສັດເພິ່ນນີ້ຄ່ອນຂ້າງແບບໃຫຍ່ແຮງທຸກຄົນ ຕ້ອງໄດ້ເຊົ່າ private ກອບເພື່ອທີ່ຈະທ່ຽວຊົມສວນສັດເດີ. ແຕ່ວ່າເພິ່ນກໍມີລົດສາທາລະນະທີ່ວ່າເພິ່ນພາຊົມແຕ່ລະຈຸດເນາະ ແຕ່ເຮົາດ້ວຍຄວາມທີ່ວ່າເຮົາມາຫຼາຍຄົນແດ່ ເປັນ big family ແດ່ ກໍເລີຍວ່າໂອເຄ ເຊົ່າລົດກອບແບບ private ໜຶ່ງຄັນ ເພື່ອໄປຂີ່ເລາະເບິ່ງນຳກັນ ເດັກນ້ອຍທັງເຫື່ອແຕກທັງຫຍັງເນາະທຸກຄົນ ອາກາດຮ້ອນແຮງ. ແລະນີ້ກໍຄືລົດກອບພາທົວຂອງເຮົາ ເຊິ່ງເປັນລົດສຳລັບຫົກຄົນ ແລ້ວກໍອີ່ປ້າຕ້ອງຂັບເອງເດີ. Let's go ລິຊີບາຍເດ້. ບາຍ ບາຍ. ຢູ່ໃສ ສານຢູ່ໃສ ເຫັນແຕ່ຊ້າງ. ກໍຖືວ່ານີ້ເປັນຄັ້ງແລກຂອງເດັກໆທີ່ໄດ້ເຂົ້າມາເບິ່ງສວນສັດເນາະ ເພາະວ່າແຕ່ລະເທື່ອກໍຄືເພິ່ນຈະເບິ່ງຢູ່ໃນທີວີ ໃນໂທລະທັດ ຈະເຫັນແຕ່ຜ່ານຈໍ ແຕ່ບໍ່ຮູ້ວ່າສັດໂຕຈິງເປັນແບບໃດ. ເດັກນ້ອຍກໍຮູ້ສຶກຕື່ນເຕັ້ນເນາະ ບໍ່ວ່າຈະເປັນການເບິ່ງນົກ ແລະບໍ່ວ່າຈະເປັນການເບິ່ງໝີເນາະ ຄືໂຕນີ້ເພິ່ນ Amazing ແຮງ ເພິ່ນວ່າ The Bear Adventure ເນາະ ເພາະວ່າເພິ່ນເຄີຍຫຼິ້ນເກມໝີ Adventure ນະ ມາເຫັນໂຕຈິງ ໂອ້ ໂຕໝີມັນເປັນແບບນີ້ນີ້ເອງເນາະ. ສ່ວນລິຊີກໍວ່າໂຕໝີກິນແຄຣອດພຸ້ນເດ້. ແລະຕໍ່ມາກໍຜ່ານໂຊນນົກເນາະ ເຊິ່ງວ່າເອີ້ນວ່າອານາຈັກນົກເນາະທຸກຄົນ. ເດັກໆກໍແຮັບປີ ເພາະວ່ານົກສາຍພັນຫຼາຍແຮງ ຈົນເບິ່ງບໍ່ໄຫວເນາະ. ແລະອັນນີ້ກໍຄືນົກຍູງເດີ ງາມແຮງ. ແຕ່ໂຕທີ່ຕື່ນເຕັ້ນກວ່ານົກນັ້ນກໍຄືອານາຈັກຂອງຄິງຄອງທຸກຄົນ ນັ້ນກໍຄືອານາຈັກລິງເລີຍ. Primate Kingdom ໂອ້ ຄິງຄອງ ພຸ້ນ ພຸ້ນ ຕົວນັ້ນພຸ້ນ. ຊິເຫັນລິງ ລິງບໍ່? Monkey Monkey. ອັນນີ້ ລິງເດີ ເນາະ ດີໃຈບໍ່? ດີໃຈບໍ່? ສະລັດເອົາແມ່ນ ລິງຈັກໆ ອັນນີ້ນະ ກະລີເມີ. ເດ້ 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 ເຫັນນະ. ໂອ້ ໝູປ່າ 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 ກະຕ່າຍ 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 ກະຕ່າຍໃຫຍ່ຊິ ກະຕ່າຍ ໂອ້ຍ ຍັງກ່ອນ ກະຕ່າຍ ສາລະຄະດີອອກເລື້ອຍໆຢູ່. ແລະໃນນີ້ໂຊນລິງກໍຈະມີລິງຫຼາກຫຼາຍແຮງເນາະທຸກຄົນ ແຕ່ເພິ່ນມາສະດຸດເຫັນໂຕອັນນີ້ເນາະ ມັນເປັນໂຕທີ່ແບບສົບຍາວໆ ເປັນໂຕດູດມົດເນາະ ນັ້ນກໍຄືຕົວກິນມົດເນາະ. ແລ້ວເຮົາຈະໄປເບິ່ງລິງອູລັງອູຕັງໂຕໃຫຍ່ໆເນາະທຸກຄົນ ວ່າມັນເປັນແບບໃດ ເພາະເຄີຍເຫັນແຕ່ຢູ່ໃນສາລະຄະດີໂລກເນາະ ມື້ນີ້ມາເບິ່ງຕົວຈິງແລ້ວ. ມັງຄີເອີຍ ຕ້ອງເອົາ ອູຕັງ ເຫັນອູລັງອູຕັງບໍ່ລູກ? ໄດ້ລາວກິນນ້ຳອະ ໄປ ໄປ. ແລ້ວກະແວະເບິ່ງໂຕກະຕ່າຍປ່າໜ້ອຍໜຶ່ງເນາະ ເພາະວ່າແຣັບບິດນີ້ເພິ່ນກະມັກ ມັກແຮງ. ທຸກຄົນ ສັດຢູ່ໃນນີ້ຄືຫຼາຍແຮງ ເດັກນ້ອຍກະຕື່ນເຕັ້ນ ເພາະວ່າມີທັງສັດນ້ອຍແລະກະສັດໃຫຍ່. ດຽວເຮົາພາມາເບິ່ງສັດຕໍ່ໄປນັ້ນກະຄື ອັນນີ້ແມ່ນຫຍັງທຸກຄົນ? ເຫັນແຕ່ກົ້ນ ນ້ອງກະຄືນ້ອງແຣັດນັ້ນເອງເນາະ. ໂຕໃຫຍ່ ໃຫຍ່ແຮງທຸກຄົນ ແຣັດນະ. ເຊິ່ງຄວາມໃຫຍ່ຂອງນ້ອງແຣັດນີ້ ທາງສູນເພິ່ນກະວ່າ ມັນເປັນໃຫຍ່ຮອງອັນດັບສອງ ລອງຈາກຊ້າງເລີຍເດີ. ອັນນັ້ນຕົວຜູ້ເຫລອຄະ? ອັນນີ້ຕົວແມ່ ອັນນີ້ຕົວຜູ້. ເດ້ ເດ້ ແຣັດ ປາ ຕົວໃຫຍ່. ແລະຫຼັງຈາກແຣັດ ເຮົາກໍຈະພາທຸກຄົນໄປເບິ່ງລາຍອອນເນາະທຸກຄົນ ນັ້ນກໍຄືໂຕສິງໂຕ ໂຕໃຫຍ່ໆເລີຍ. ພໍແຕ່ເຂົ້າໄປ ຕຸສຸກກໍຕົກໃຈແຮງ ເພາະວ່າລາຍອອນຂີ່ລົດແບບນີ້ເລີຍຈ້າທຸກຄົນ. ແມ່ເບລິດກໍຕົກໃຈ ບໍ່ແມ່ນແຕ່ລາວຕົກໃຈເນາະ ເດັກໆກໍພາກັນຕື່ນເຕັ້ນ ທັງຢ້ານທັງຢາກຢູ່ໃກ້ເນາະ. ຖ່າຍຮູບ ຢືນຂຶ້ນລົດຖ່າຍຮູບໄວ້ນີ້. ປ້າ ແລະຕໍ່ມາກໍຈະເປັນໂຊນໄທເກີເນາະ ເຊິ່ງມັນກໍຈະມີຫຼາກຫຼາຍສັດເນາະ ເຖິງແມ່ນວ່າແຕ່ລະສັດກໍຈະມີແນວລະໂຕສອງໂຕ ແຕ່ກໍຮູ້ສຶກວ່າມີຫຼາກຫຼາຍສັດໃຫ້ເດັກນ້ອຍໄດ້ຕື່ນເຕັ້ນ ໄທເກີແດ່ ແລ້ວກໍຄຣອກໂຄໄດແດ່ ໂຕໃຫຍ່ໆແບບນີ້ເລີຍ ແລ້ວກໍຈະມີເມຍແຄດ ເຊິ່ງວ່າເມຍແຄດນີ້ມາມີມັກໄດ໋ ເພາະວ່າແມ່ຜະລິດມັກເມຍແຄດ ມັນເປັນຕາຮັກດີ ແລ້ວໂຕຕໍ່ມານັ້ນກໍຄືໂຕນ້ອງໝູເດ້ງ ໝູເດ້ງ ໝູເດ້ງ. ແລະຈຸດຕໍ່ມາທີ່ຮູ້ສຶກວ່າເຮົາສະເປັນທາມຢູ່ນີ້ແບບໂຊລອງເລີຍເນາະທຸກຄົນ ເພາະວ່າຈຸດນີ້ເນາະເປັນຈຸດຂອງຮິບໂປ ແລະຜະລິດເພິ່ນກໍມີເຄວສຊັນ ມີຄຳຖາມຫຼາກຫຼາຍຢ່າງວ່າ ເປັນຫຍັງຮິບໂປໂຕບັກໃຫຍ່ໆຄືລອຍນ້ຳໄດ້ ແລະເປັນຫຍັງລາວຄືເອົາຕາລົງນ້ຳໄດ້ ລາວບໍ່ແສບຕາຫວາ ອີ່ຫຍັງນູ້ນນີ້ນັ້ນເນາະ ເປັນຄຳຖາມຈາກລູກເນາະ ເຊິ່ງແມ່ຜະລິດກໍບໍ່ຈັກຊິຕອບລູກເນາະ ກໍມີແຕ່ວ່າ ລາວສາມາດດຳນ້ຳໄດ້ດົນ. ທຸກຄົນຢູ່ຈຸດນີ້ດົນໆແຮງ ເພິ່ນມັກຮິບໂປແຮງ ເພາະວ່າຮິບໂປເປັນໂຕໜ້າຮັກ. ສິ່ງສຳຄັນເນາະທຸກຄົນ ຄືເວລາມີຈຳກັດແດ່ ເພາະວ່າເຊົ່າລົດສ່ວນໂຕ ລົດກອບເນາະ ຈະມີເວລາແຄ່ 1 ຊົ່ວໂມງໃນການເລາະ ຖ້າດອບດົນຫຼາຍກໍຈະບໍ່ໄດ້ເບິ່ງສັດຄົບເນາະ ກໍຄືຫຼັງຈາກນັ້ນເຮົາກໍໄດ້ໄປແວະເບິ່ງຊ້າງ ແລ້ວກໍໄປແວະເບິ່ງໄດໂນເສົາເນາະທຸກຄົນ. ໄດໂນເສົານີ້ແມ່ນຮູບປັ້ນຊື່ໆເດີ ບໍ່ແມ່ນຕົວຈິງ. ແລ້ວກໍໄປຍ່າງຢູ່ເທິງສະກາຍວອກເນາະທຸກຄົນ ເພາະວ່າຢູ່ເທິງສະກາຍວອກເຮົາຈະສາມາດເຫັນໂຕຈີຣາຟຄໍຍາວໄດ້. ເຊິ່ງວ່າການທີ່ຈະຂຶ້ນມາເບິ່ງຊີບຣາ ມ້າລາຍ ແລ້ວກໍເບິ່ງຈີຣາຟຄໍຍາວໆຢູ່ເທິງຈຸດຊົມວິວໂຕນີ້ເນາະທຸກຄົນເນາະ ແມ່ນຕ້ອງໄດ້ຂີ່ລົດສ່ວນໂຕຂຶ້ນມາເອງ ເພາະວ່າມັນຈະເປັນຈຸດທີ່ໄກຈາກບ່ອນທີ່ເຮົາຂີ່ລົດກອບປະມານ 2 ກິໂລ. ແລະນີ້ເຮົາກໍຄືມາເບິ່ງໂຕຈີຣາຟຄໍຍາວແບບນີ້ ແລ້ວກໍມາຍ່າງຢູ່ສະກາຍວອກ. ຄົນທີ່ຢ້ານຄວາມສູງແບບຕູ້ສຸກກໍບໍ່ກ້າຂຶ້ນມາ ປ້າໆກໍບໍ່ໄດ້ຂຶ້ນມາເດີ ມີແຕ່ແມ່ຜະລິດ ແລ້ວກໍຕູ້ລົດ ແລ້ວກໍແພລິດ ລິດຊີ ຂຶ້ນມາສາມຄົນຈ້ະ. ມາຢູ່ລຸ່ມຢູ່ສະກາຍວອກມາ. ເລີ່ມລະຍ່າງເລີຍ. ຍິ້ມແດ່. ງາມຫຼາຍ ງາມຫຼາຍ.